ໄດ້ທ່ຽວ ບໍ່ໄດ້ໄປຕາມໃຈວ່າຊັ້ນຊະ. ຢູ່ໃນຫັ້ນກິນຂອງກິນ ກິນເຂົ້າ ມັນບໍ່ໄດ້ເລາະໄດ້ທ່ຽວ ໄດ້ໄປທາງໃດກໍຢູ່ຫັ້ນແລ້ວ ມັນກໍດີແຫຼະ ມັນອ້ວນມັນພີເນາະ ມັນບໍ່ໄດ້ເລາະໄດ້ຫຼິ້ນ ຢູ່ໄປເລາະກໍດີແລ້ວ ສາທຸຫຼາຍແຫຼະ ເພິ່ນຄິດເຫັນອີດູໂກນາ ເພິ່ນພາໄປເລາະໄປທ່ຽວ ດີແຫຼະ. ໄດ້ຍິນຂ່າວລູກຊາຍກໍດີໃຈເນາະ. ອໍ ໄດ້ຍິນຂ່າວລູກຊາຍກໍດີໃຈ. ເອົ້າ ພີ່ນ້ອງເອີຍ ເປີດຄລິບມາແມ່ຍ່າສາວໃບ ມາເຮັດຮົ້ວເຮັດສວນຢູ່ໃກ້ໆເຮືອນບ່າວນ້ອຍນີ້ແຫຼະນີ້ ເພາະວ່າເພິ່ນເຮັດນາທົ່ງນີ້ ເປັນນາລຸງພອນນີ້ ກັບຫຼານ. ປາດໂຕ ສະບາຍດີແມ່ເຖົ້າ. ສະບາຍດີ. ປາດໂຕ ມາແຕ່ເຊົ້າໆພຸ້ນເນາະ. ມາຂຸດລະຂົວນີ້ແຫຼະ ຫັດແລ້ວ ຢ້ານງົວຢ້ານຄວາຍເຂົ້າເນາະ. ເອົ້າ ສະບາຍດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ມັນຫຼົງເຂົ້າມາ ມັນກໍຍ່າງແລ້ວທ່ານເອີຍ. ອາໂກຍ ໄປຕັດໄມ້ເຮີ້ຍ ສອງມື້ສາມມື້ແລ້ວນະ ໄປບືນໃສ່ແມ່ຂໍ້ໃຫຍ່ອັນນັ້ນ ເປັນຫຼ່ຽມອັນນີ້ເລີຍ. ໃຜ? ພໍ່ສິງຫັ້ນແລ້ວ. ຜົວເຈົ້າຫະ? ເອີ ກັບຕົວເອງນີ້ແຫຼະ ກຶ່ງຂຶ້ນ. ຈັກຊິເປັນອັນອື່ນ ມື້ວັນເສົາຫັ້ນ ເອົາຂຶ້ນແລ້ວມາແລ້ວ ເພາະວ່າໝໍວ່າໝໍຊ່ວຍຕາຍແລ້ວ ຕາຍກໍໄດ້ກະເທີນແຫຼະ ແກ່ໄປເລີຍແລ້ວວ່າ. ເອີ ຊິເອົາລົງ ເອົາລົງໃນເຮືອນ ຊິເອົາຂຶ້ນບໍ່ໄດ້ອີກ. ເຫັນແລ້ວກໍອີ່ຕົນເນາະ. ເຫັນແລ້ວກໍອີ່ຕົນ. ເຫັນແລ້ວກໍໄດ້. ເອີຍ ແຮງທຸກແຮງຍາກ ແຮງອັນ ແຮງທຸກແຮງຍາກ ຕົວເອງນີ້ຄືກັນແຫຼະ ແຮງທຸກແຮງຊ້ຳ. ໂອ້ຍ ເຊົາໆ ວ່າແຮງຊ້ຳແຮງ ຈັກຊິຕາຍມື້ໃດ ໄປໆໆໆ ວ່າ ເອົາອັນຈັກໃໝ່ຫັ້ນວ່າ ເອົາມາ ທໍລະມານບາດນີ້ ແກງຈະວ່າຫຼັງມືແຕກ ມັນຖືກ. ຊິໄດ້ຮັບຂ່າວດີເດ້ເຈົ້າຫະ. ຊິໄດ້ຮັບຂ່າວດີເດ້. ຂ່າວຫຍັງເດ້? ໂອ້ຍ ອາຈານຊິມາທາດອີຫັງ ຊິພາໄປທ່ຽວ ແລ້ວ ແຮງຢາກພົບຢາກພໍ້ແຫຼະແນວນັ້ນ. ສາທຸຫຼາຍແຫຼະ. ຂອບມົກຂອບໃຈກັບອາຈານແຫຼະ ເພິ່ນໃຈດີໃຈກວ້າງ ເພິ່ນຢາກເອົາໄປຫຼິ້ນໄປທ່ຽວເນາະເຮີ້ຍ. ສາທຸແລ້ວ ເຮົາກໍບໍ່ໄດ້ໄປເລາະໄປທ່ຽວໄປເຫັນຈັກເທື່ອ. ເອີ ໃຫ້ພົບໃຫ້ພໍ້ຊະ ຕາຍແລ້ວບໍ່ໄດ້ພົບໄດ້ພໍ້ນຳບ້ານນຳເມືອງເດ້ເຮີ້ຍ. ຍັງດີແຫຼະ ສະບາຍດີຫຼາຍແຫຼະແບບນັ້ນ. ສາທຸຫຼາຍແຫຼະ. ຍັງບໍ່ເຄີຍໄປນະ ເຮົາກໍໄປຢູ່ ແຕ່ຢູ່ໃນບ່ອນອັນແຄມບ້ານເນາະ. ບໍ່ເຄີຍເຂົ້າໄປເຫັນທາດຈັກເທື່ອ. ໄດ້ທ່ຽວເດ້ ເພິ່ນກໍຟ້າວກໍເມືອ ຢາກເມືອເພິ່ນ. ສາທຸຫຼາຍແຫຼະ. ອາຈານກໍຝາກຄິດຮອດຄິດເຖິງເຈົ້າເດີ ວ່າບ່າວນ້ອຍເອີຍ ວ່າມີເວລາແຫຼະ ຫາກບໍ່ໄດ້ເຫັນເພື່ອນ ໄປຖ່າຍຄລິບໃຫ້ເບິ່ງ ອາຈານເບິ່ງແດ່ເດີ. ເພິ່ນນະກໍຄິດຮອດຄືກັນເນາະ. ຕົວເອງກໍຈົ່ມຢູ່ໃດ໋ ໂອ້ຍ ອາຈານກະໄລເປັນໃດເດ້ວ່າ ບໍ່ໄດ້ຮູ້ຈັກສັງລາວວ່າ ດີໄດ໋ ລາວກໍໄດ້ພາເມືອບ້ານເມືອເມືອງ ລາວກິນເຂົ້າປຸ້ນເຂົ້າປາກນຳລາວ. ມ່ວນເນາະ. ເອີ ມ່ວນ ລາວພາໄປຄາບດຽວອັນນັ້ນກໍໄດ້ ມ່ວນຊື່ນຈົບເຈືອວ່າ. ໂອ້ ລາວວ່າຊິພາໄປ ວັນນີ້ແຮງດີໃຈແລ້ວ ແຮງດີໃຈໄວ້ແຕ່ຫົວທີແຫຼະເນາະ. ຂອບມົກຂອບໃຈກັບລາວແລ້ວ. ໄປແລ້ວ ຄັນມີເວລາເນາະ. ເອີ ຄັນມີເວລາ ຄັນມີເວລາເພິ່ນມາ ຊິໄປບໍ່? ຄັນເພິ່ນຊວນນີ້ໄປເນາະ. ໄປແລ້ວ. ສົມມຸດວ່າໄປນອນ ຊິໄປໄດ້ບໍ່? ໄປນອນ ໄປນອນກໍໄປໄດ້ ໄປນຳຢູ່. ງານທາດອີຫັງເດືອນໃດແມ່ເຖົ້າ? ທາດອີຫັງ ຈັ່ງວ່າ ເດືອນ 12 ບໍ່? ບໍ່ແມ່ນເດືອນ 1 ເດືອນ 2 ເພິ່ນບໍ່? ຈະຂຶ້ນໄດ້ລູກ ຈະຂຶ້ນ ຈະຂຶ້ນອີຫຼະນ້ຳ ພໍດີຊ່ວງໜ້າໜາວເນາະ. ເອີ ເດືອນ 1 ເດືອນ 2 ອຸ້ຍ ໜາວຈັງໜາວຈຽວເລີຍ. ແມ່ເອົາເຂົ້າມາກັນນະເປັນພວງ. ເອີ ບໍ່ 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 ຈະໄດ້ພໍ່ເຖົ້າມາຈັ່ງເອົາ. ເອົາໄປ ໄປເທົ່າໃດກໍສໍ້ນຳຫຼານນັ້ນ. ກະໜ້າປ້າກໍບໍ່ໄດ້ໄປຊ້ຳມື້ນີ້ ອ້ອຍກໍໄຂ້ ກໍມານີ້ບໍ່ໄດ້ໄປ. ເພິ່ນມາເຮັດຮົ້ວຕິດກັບບ່າວນ້ອຍແຫຼະພີ່ນ້ອງເອີຍ ແລ້ວກໍພຸ້ນ ໃຫ້ເພິ່ນຍັງໄປຮວດເຕົາ ທັນໄດ້ມາ. ລາວໄປຮວດເຕົາ ເຮັດນາ ເຮັດນາກວ້າງນາງາມເດ້ພີ່ນ້ອງເອີຍ. ເຮືອນບ່າວນ້ອຍກໍແຄມທາງພໍດີ. ນີ້ແຫຼະ ຊິມາແຄມມັນນີ້ແຫຼະນີ້ ຢ້ານງົວ ໂອ້ ຄັນວ່າເຮັດດີໆ ຫັ້ນ ໄດ້ຮອດ 50-60 ສອບພຸ້ນແຫຼະ. ຊິດຳເອົາ ມັນບໍ່ຫຼາຍ. ໃສ່ຝຸ່ນບໍ່ທັນບໍ່ປີນີ້? ບໍ່ທັນດອກ. ໃສ່ແຕ່ປຸຍແຫຼະ ປຸຍນະຊື້ແລ້ວ ຫາແລ້ວປຸຍນະ. ຫາກປຸຍກໍແພງເນາະ. ແພງ. ສອບລະ 1000 ກວ່າບາດພຸ້ນນະ. ແພງໃດ໋ ຢູ່ບ້ານເຮົານີ້ ແພງ. ສອບລະ 1000 ກວ່າບາດ 1300 ພຸ້ນໃດ໋ 1200 1300 ນີ້ກໍສອບລະລ້ານແຫຼະເນາະ. ເປັນໝູ່ແລ້ວຕາຍນະ. ໄປ ໄຖນາຫາກະເບິດນ້ຳມັນ 6 ລິດໜຶ່ງໄດ້ຫາ ໄຖຂຸດມັນນະ. ໝໍເກາະມັນວ່າເບິດສອງຕຸກມັນ ຈັກລະບັດດຳນີ້ມັນຊິເປືອງ ດຳນີ້ຢ່າງເກັ່ງກະຕຸກໜຶ່ງໄດ້ເນາະ. ແມ່ນ ຕຸກໜຶ່ງປະມານ 20 ລິດ 20 ລິດ 20 ລິດ. ໄຖຫຸດແລ້ວເບິດແລ້ວບໍ່? ແລ້ວເບິດແລ້ວໄດ໋. ປາ ຫວ່ານກ້າ ຫວ່ານຢູ່ເທິງບໍ່ໄດ້ ຫວ່ານທິດຫຼັກໄພພຸ້ນ. ໄວອີ່ຫຼີເນາະ ເຮັດນີ້ເນາະ. ເອົາຫຍັງມັນແລ້ວ ໄວ້ຫຍັງ ໄວ້ເພື່ອກິນ ເພື່ອຢາກ ເພື່ອຫາ ເພື່ອຢາກໄປຫັ້ນໄປນີ້ ຫາຮັບຈ້າງຮັບບາຍເຂົາ ແນວນີ້ແຫຼະ ໄປຂົນໄມ້ເດ້ ຂົນໄມ້ນາພໍ່ມົນນັ້ນແຫຼະ. ແປງຮົ້ວ ອັນນັ້ນເດ້ ພີ່ນ້ອງເອີຍ ເທື່ອງົວມານີ້ມັນກໍຊິເຂົ້າໄປນາ ເພາະວ່າງົວນຳທາງເດ້ ມັນຊິເຂົ້າໄປນີ້ ເພິ່ນກໍມາແປງຮົ້ວ ຊິໄດ້ເຊັກເບິ່ງເບິດເລີຍເນາະແມ່ເຖົ້າເນາະ. ເອີ ແປງແລ້ວເນາະ ຮອດຖຽງບໍ່ແລ້ວນີ້ ຫ່າງຊ້ຳໄປ ເລີຍ ໃຫ້ມັນຫ່າງຊ້ຳໄປນຳມື້ນັ້ນແຫຼະ ຢ້ານງົວລອດງົວເຂົ້າ ເຮັດໄປນຳມື້ນີ້ລະ. ຍັງບໍ່ໄດ້ໄປຖ່າຍໃຫ້ພີ່ນ້ອງເບິ່ງນາ ບ່ອນແມ່ຍ່າສະໃບຊິໄປເຮັດ. ໂອ້ ດຽວບ່າວນ້ອຍວ່າງໆ ດຽວຊິໄປຖ່າຍໃຫ້ພີ່ນ້ອງເບິ່ງ. ເໝາະອີ່ຫຼີແຫຼະໄປເຮັດແນວນີ້ຫະ. ກ້າຫາກະຂຽວເດ້ ຫາກະແຕກໄດ້ກ້ານະ. ນ້ຳກະ ນ້ຳພາຍກະມີດູດໃສ່ເນາະ. ມີ ເຮົາບໍ່ມີແນວດູດ ເພິ່ນບໍ່ມີແນວດູດເນາະ. ຊັກລົງບໍ່ມີອັນນີ້ ຄັນແບບອັນຍາມຝົນພຸ້ນແລ້ວ ເດືອນ 8 ບໍ່ມີ ແນວດູດແນວຫຍັງຂຶ້ນນຳໝູ່ນະ. ບໍ່ມີແນວດູດເນາະ. ເອີ ບໍ່ມີແນວດູດ ມີໜອງກະບໍ່ໄດ້ຄືເກົ່າແຫຼະ ຖ້າຝົນຕົກພຸ້ນແຫຼະ ຊັກໜູຊັກ ແມ່ນ ຊອຍໄປ. ຄັນດູດນີ້ ມັນບໍ່ມີ ນ້ຳກໍດູດ ນ້ຳແລ້ວກໍບໍ່ເຫິງດອກ. ຄັນມີເງິນມີຄຳນັ້ນດູດດຳແຕ່ຫົວທີກ້າຍາວກໍແລ້ວຢູ່ ເຮົາບໍ່ມີ. ຈັກດູດຈັກເທົ່າໃດ ຈັກດູດເນາະ. ຈັກ ຈັ່ງວ່າ ໝ່ອງລ້ານ ລ້ານປາຍນີ້ແຫຼະ. ຈັ່ງວ່ານີ້ ຄັນມີນີ້ ຫ້ວຍ ດູດນ້ຳໜອງໝໍເກາະຫາກະໂຍ ຊ່ຳຊິດຳແລ້ວ ນ້ຳມັນບໍ່ໄດ້ອຶດນ້ຳເດ້ ມາຫາບໍ່ມີນີ້ແລ້ວ ເຮັດໄປນີ້ແຫຼະ ຕາມພາສາເຮົານີ້ແຫຼະ. ຊັກລຸງໄປນີ້ ເອີ ຊັກລຸງຊັກຫ້ອຍໄປ ຄັນຝົນຕົກກໍໄດ້ ຄັນກ້າຍາວ. ແຕກເບິດແລ້ວບໍ່ກ້ານະ? ໂອ້ຍ ແຕກແລ້ວ ຂຽວແລ້ວ ຢ່າຕ່ອຍ. ບໍ່ແມ່ນງົວໄປຫາຢຽບເບິດ ມື້ວານນີ້ກໍຄືເຕັມຢູ່ ມາແຕ່ສົງສະການມື້ວານ. ແມ່ນງົວເຈົ້າເຂົາບໍ່? ບໍ່ ງົວຢູ່ນາວານນີ້ ເອີ ຂັງຢູ່ນາພຸ້ນເດ້. ຢ້ານງົວຊຸມອື່ນນັ້ນແຫຼະ. ເຈົ້າວ່າງົວຜູ້ເຈົ້າໄດ້ຄອງນາ ງົວລຸງພອນບໍ່ຈັກ ເຕັມຢູ່ວານນີ້ເນາະ. ຢ້ານງົວໝໍພອນເຂົ້າບໍ່ຈັກ ຢ້ານ ຈັກງົວຜູ້ໃດມັນຫຼາຍ ທາງພຸ້ນອັດແລ້ວບໍ່? ທາງສົ້ນປາຊ້າພຸ້ນອັດແລ້ວບໍ່? ທາງພຸ້ນ ທາງໃດ? ທາງສົ້ນພຸ້ນອັດເບິດແລ້ວ. ເບື້ອງນັ້ນຕອນໂຊດາຫັ້ນເດ້. ແມ່ນ ອັດແລ້ວ ພໍ່ເຖົ້າອັດແລ້ວນະ ບໍ່ໄດ້ເຂົ້າ ແລ້ວມາເຂົ້າ ມັນມາທາງນີ້ ມັນເຂົ້ານີ້ ງົວນະ. ແມ່ ຫຼິ້ນບາດລະຈັ່ງເອົາ ພໍ່ເຖົ້າມາກ່ອນ ທຳວຽກເພິ່ນນີ້ກະ ຢາກເອົານະ. ຍຸງບໍ່ມີບໍ່ໂທບໍ່ແມ່ເຖົ້າ? ບໍ່ມີນະ. ບໍ່ມີບໍ່? ບໍ່ ມີແຕ່ມົດແດງ ມີແຕ່ມົດແດງນຳມື້ນີ້ລະ ຍຸງບໍ່ມີດອກ. ແຕ່ເກົ່ານີ້ສາວໃບໄດ້ມາຫາແຍ່ໄຂ່ມົດແດງກົກໃນກົງໝາກເດື່ອບໍ່ນ້ອຍ ແຖວນີ້ແຫຼະສາວໃບມາຫາແຍ່ພີ່ນ້ອງເອີຍ. ພຸ້ນແຫຼະ ພຸ້ນ ເອົາທາງໆ ເອົາ ເອົາເດ້ ເພິ່ນມາຕ່ອຍແລ້ວ ເພິ່ນບໍ່ໄດ້ມາເນາະ ບໍ່ໄດ້ມາຕ່ອຍແລ້ວ ບໍ່ໄດ້ຕ່ອຍແລ້ວບາດນີ້. ໃກ້ແລ້ວບໍ່ເລີຍ ມັນເບິດຍາມແລ້ວເດ້ ໃກ້ແລ້ວບໍ່ ໃກ້ຊິມາແລ້ວບໍ່? ໃກ້ແລ້ວ ໃກ້ແລ້ວສາວໃບ. ເອົາໄປແລ້ວ ເມືອມາເທິງພຸ້ນແຫຼະເນາະ. ແມ່ນ ເມືອເຮືອນເພິ່ນ ບໍ່ເທີດກໍຊິໄດ້ລົງມາແລ້ວ ບໍ່ເທີດກໍໄດ້. ເອີ ພໍ່ໃຫຍ່ນັ້ນຊິເມືອແລ້ວແມ່ນບໍ່? ເພິ່ນຊິເມືອແລ້ວກໍມາ ພໍ່ໃຫຍ່ເມືອແລ້ວກໍມາແລ້ວ ສົ່ງບໍ່ເທີດ ມາສົ່ງເນາະ. ບໍ່ເທີດກໍ ໂອ້ ຕຸ້ຍພີໄດ໋ບໍ່ເທີດ ບໍ່ໄດ້ສູບຢາເນາະ. ອ້າວ ເຂົາບໍ່ໄດ້ໄປທົ່ວທີບເນາະ ມັນກໍດີແລ້ວ ໄຄແຫຼະ ບໍ່ໄດ້ສູບຢາ ບໍ່ໄດ້ສູບ ບໍ່ໄດ້ເລາະໄດ້ທ່ຽວ ບໍ່ໄດ້ໄປຕາມໃຈວ່າຊັ້ນຊະ ຢູ່ໃນຫັ້ນກິນຂອງກິນ ກິນເຂົ້າ. ແມ່ ມັນເອົາບໍ່ໄດ້ ໄດ້ແລ້ວກໍຢ່າ ມັນບໍ່ໄດ້ເລາະໄດ້ທ່ຽວ ໄດ້ໄປທາງໃດກໍຢູ່ຫັ້ນແລ້ວ ມັນກໍດີແຫຼະ ມັນອ້ວນມັນພີເນາະ ມັນບໍ່ໄດ້ເລາະໄດ້ຫຼິ້ນ ຢູ່ນຳເຮົານີ້ກໍຍັງວ່າເຮົາບໍ່ໄດ້ນີ້ມັນ ບໍ່ໄດ້ບອກມັນ ບອກມັນກໍຄືເກົ່າຫັ້ນແຫຼະ ເຮົາແນວຄົນຫຼິ້ນຄົນໄປ. ບໍ່ເທີດນີ້ລາວບໍ່ໄດ້ຄ່ອຍໄປແບບຢູ່ໃນສັງຄົມແບບນັ້ນເນາະ ມັນບໍ່ໄດ້ໄປນຳໝູ່ ລາວມີແຕ່ໄປແບບລາວເນາະ ຢູ່ແຕ່ມັນ ເອີ ໄປແຕ່ມັນ ຫາກິນຫາຢາກຢູ່ແຕ່ມັນ ມັນກໍບໍ່ໄດ້ໄປດອກ ອັນວ່າຊິໄປຫຼິ້ນນຳໝູ່ເຂົາ ເຂົ້າສັງຄົມ ເຂົ້າໄປແບບລາວຊິ ລາວກໍຊິຮູ້ ມັນກໍບໍ່ສູ້ໄປດອກ ມັນກໍຢູ່ໄປແຕ່ມັນ ເຮັດແຕ່ມັນ ຫາແຕ່ມັນນັ້ນແຫຼະ. ຈັກແລ້ວເມຍມານີ້ເນາະ ເມຍ. ໂອ້ ດີໃຈຫຼາຍເນາະ. ບ່າວນ້ອຍກໍດີໃຈພີ່ນ້ອງເອີຍ ໄດ້ ບໍ່ເທີດໄດ້ໄປພັກຜ່ອນ ຖືວ່າໄປພັກຜ່ອນທັງໃຈທັງກາຍ ຖືວ່າບຳບັດ ບຳບັດກໍແມ່ນພີ່ນ້ອງເອີຍ ບຳລຸງກໍແມ່ນ ບຳລຸງຕົ້ນໂຕຈິດໃຈຂອງມັນກໍດີຄືກັນ. ສຸດທ້າຍກໍໄດ້ໄປ ບໍ່ເທີດກໍດີກວ່າລາວຢູ່ໃນບ້ານກໍ ດີກວ່າຢູ່ໃນບ້ານ ຈັກຊິເປັນແນວໃດລາວກໍໄດ້. ຢູ່ຜູ້ດຽວ ອັນນີ້ດີແລ້ວ ເພິ່ນເອົາໄປຢູ່ນຳແນວນັ້ນ ມັນດີຢູ່ແລ້ວ ມັນບໍ່ໄດ້ໄປໂລໆແລໆເນາະ ບໍ່ໄດ້ໄປ. ມື້ນະໂທຫາເພິ່ນເດ້ ໂອ້ຍ ລາວເວົ້າຕອບຄຳຍິ້ມຫົວໄດ້. ບັດນັ້ນເພິ່ນກໍຊື້ໃຫ້ແລ້ວລົດນັ້ນເນາະ ເພິ່ນມາ. ຈັ່ງວ່າລໍລຸ້ນນີ້ແຫຼະ ລົດໄຖລົດຫຍັງກໍໄດ້ ກໍສຸດແຕ່ນຳຜູ້ໃຫຍ່ເພິ່ນ. ນີ້ມົດແດງທັງຫົວນີ້ ຄັນໄດ້ມີຫັ້ນນະ ເຮົາມັນຫາບໍ່ໄດ້ດອກ ມັນດີແຫຼະ ມີຜູ້ຊ່ອຍຜູ້ເບິ່ງຜູ້ແຍງ. ໂດຍ. ກໍດີອີ່ຫຼີແຫຼະ. ເພິ່ນກໍຊິຊື້ໃຫ້ຫັ້ນແຫຼະ ເພິ່ນກໍໄດ້ ລໍລຸ້ນນຳກັນພີ່ນ້ອງເອີຍ ລໍລຸ້ນນຳກັນເນາະ. ຢາກຂຶ້ນນະ ລູກນະ ເອົານະ ເອົາກໍບໍ່ໄດ້ຈັ່ງເອົາ. FC ກໍລໍລຸ້ນນຳກັນ ສາວໃບ ບ່າວເທີດ ວ່າລາວຊິ ເປັນຈັ່ງໃດ ເປັນຈັ່ງໃດຕໍ່ໄປ ຫຼັງຈາກອອກມາ ອາການຂອງມັນ ອອກມາຈາກສູນບຳບັດ ບ່າວເທີດກໍກັບລົງມາພີ່ນ້ອງເອີຍ. ມັນຊິໄປແບບໃດມາແບບໃດກໍບໍ່ຈັກ ຟັງເບິ່ງຟັງໄປນີ້ແຫຼະ. ເຮົາກໍຍັງບໍ່ໄດ້ຮູ້ຈັກເຂົາ ເບິ່ງໄປຫັ້ນແຫຼະ ຄັນມັນຊິເປັນແນວໃດກໍ ມັນຊິແບບເກົ່າ ມັນຊິແບບໃໝ່ກໍບໍ່ຈັກນຳມັນ ກໍເບິ່ງອາການຂອງມັນນັ້ນແຫຼະເນາະ ມັນຊິເປັນແນວໃດກໍໄດ້ ມັນຊິປ່ຽນບໍ່ ຫຼືມັນຊິບໍ່ປ່ຽນ ກໍຟັງເບິ່ງໄວ້ແຫຼະ. ອີແມ່. ລາວກໍຊິປ່ຽນຢູ່ດອກແມ່ເຖົ້າເອີຍ. ອີແມ່ຢາກເອົານັ້ນ. ເມຍນັ້ນແຫຼະ ຟັງເບິ່ງ ຟັງເບິ່ງເມຍມັນນັ້ນແຫຼະ ປ່ຽນກໍໄດ້. ແລ້ວຍັງໄປຫວດເຕົາ. ໂອ້ ໄປຫວດເຕົາບໍ່? ຫວດເຕົາ. ພໍ່ເຖົ້າກໍຊິມາເຮັດນຳກັນນີ້ເນາະ. ມານຳກັນນີ້ແຫຼະ ລາວຍັງໄປຫວດເຕົານະ ບໍ່ເຮັດແນວໃດ ບໍ່ເປັນໜີ້ເຂົາບໍ່? ເປັນໜີ້ອີ່ຫຍັງດຽວນີ້? ໂອ້ຍ ຢ່າຂຶ້ນນະລູກ ໄປເອົາອັນນີ້ຈັກລຸງທິນນີ້ ອັນລາວເອົາໃຫ້ນີ້ ຈັກໃໝ່ໆນັ້ນ ເອົາຈັກເກົ່າ ໂອ້ຍ ໃຈກໍຢາກ ຈັກລົດໄຖນີ້ບໍ່? ບໍ່ ຈັກຕັດໄມ້ນັ້ນ. ລຸງທິນລາວເອົາໃຫ້ ເອົາໃຫ້ລະຂວັດຖ່ານໃຫ້ລາວ ກະຊັ້ນລະມັນບໍ່ມີແນວຕັດ ເອົາເລື່ອຍມືຕາດ ຕາດມືໃຜມືມັນ. ເປັນໜີ້ຫຼາຍປານໃດ? ເປັນໜີ້ເຂົາ ກະ 3 ລ້ານໜຶ່ງດອກ. ມຶງຂວັດເຕົາມຶງກໍໄດ້ ຂວັດຖ່ານລາວເວົ້າ ມຶງຂວັດຖ່ານໃຫ້ກູ ລາວວ່າ ກູໄປເອົາ ມີເທົ່າໃດກູເອົາ ລາວບອກແນວນັ້ນ. ຢ່າຂຶ້ນດື້ນະ. ສອບເທົ່າໃດລະເພິ່ນຂາຍ ເພິ່ນຊື້ 2000 ພຸ້ນໃດ. ຂຶ້ນຢູ່ເນາະ ລາຄາກໍໄດ້. ນີ້ແມ່ງເງາະ 22 ສອບໜຶ່ງນະ ເອົານຳລາວນະ ເຮັດໃດ ຈັກເກົ່າເຂົາເບິດເງິນເລີຍ ເຂົາເຈົ້າໄປຈັກທາງເຮັດທາງຫາ ໄດ້ເງິນ 500,000 ມານະ ໄປຊື້ເຄື່ອງຈັກຫັ້ນແຫຼະເດີ ໄປຊື້ ເບິດຊື້ແລ້ວກໍເປັນໜີ້ມັນ ຫວຽດອັນນີ້ ຫວຽດເທິງ ເປັນໜີ້ມັນ ແລ້ວກໍໄປໃຊ້ແດ່ ລາວໃຫ້ເງິນມານະ ກໍໄປໃຫ້ຄ່າຈັກຫັ້ນກໍ 500,000 ບັດ 500,000 ເພິ່ນມາໃຊ້ເພິ່ນໜີ້ລຸ່ມນີ້ ໃຊ້ຫວຽດຕົວລຸ່ມນີ້ແດ່ ເຄື່ອງຈັກມັນເດ້ ເອົາຈັກເກົ່າເຂົາມັນເສຍຫຼາຍ ເປືອງ ບັດນີ້ລາວເອົາຈັກໃໝ່ໃຫ້ແລ້ວໃສ ຊິໄດ້ທັນໄດ້ເປືອງນ້ຳມັນ. ໜ້ອຍດຽວນັ້ນກໍແລ້ວແຫຼະ. ຈັກໃໝ່ມັນ ໂອ້ ໄມ້ຄ້ອນບັກໃຫຍ່ ຄ້ອນໃຫຍ່ກວ່ານີ້ ຄາວດຽວແລ້ວ ເບິ່ງຄ້ອນອັນເຄາະອັນຊ່ຳນີ້ແຫຼະ ເກິ່ງມັນ ມັນກໍເປັນຫຼ່ຽມ. ຢາກເອົາລົງຢູ່ໄດ໋ຕົ້ນເດື່ອນີ້. ອັນນີ້ໄດ໋ ຍັງບໍ່ໄດ້ເອົາລົງ. ເພາະວ່າຊິຕັດໃຫ້ມັນອອກຈາກ ໃຫ້ມັນຕ່ຳ. ແມ່ນ. ເອົາລົງ ເອົາລົງແລ້ວກໍເຮັດເຕົາເລີຍນະ ໃຫ້ມັນໃກ້ໆນີ້. ມັນຄວັນແມ່ເຖົ້າເອີຍ ເຕົານີ້. ເຕົານະ. ແມ່ນ ລົດກາຍທາງມື້ແລງມານີ້ ໄປຈົນບໍ່ໄດ້ເດ້ລົດນີ້ ເຂົາທ່ຽວນີ້. ເວົ້າອີ່ຫຼີຊະບໍ່? ແມ່ນ. ໂອ້ ປາໂຕ ບໍ່ເທີດຈູດ ບ່າວນ້ອຍຢູ່ໃນເຮືອນນີ້ ຈົນສະໝັກຄັບແຄ້ນ ພີ່ນ້ອງເອີຍ. ມັນຢູ່ອັນນັ້ນເດ້ເນາະ ມັນເຂົ້າເນາະ. ແມ່ນນະ ເນາະ. ຄວັນອາບພຸ້ນແຫຼະ ໄປຮອດພຸ້ນແຫຼະ. ປາໂຕ ວ້າຍ ລົດເຂົາຈົນຈອດ. ມັນຕິດເນາະ ມັນກຸ້ມເດ້ ຂອງໝໍນີ້ຍັງຊ່ຳຈູດ ແມ່ນແຫຼະ ໃຫ້ວ່າມັນຂຶ້ນ ຫຍັບອອກໄປໃກ້ໆນີ້ ມັນ ຍັງໄຄແນ່ ມັນຢູ່ລຸ່ມເດ້ໝໍນະ. ມັນຢູ່ໃກ້ແນ່ນະ. ເຈົ້າກໍຢູ່ຍານນີ້ກໍໄດ້ ຄັນມີໝ່ອງເຮັດນີ້ ມັນກໍຊິບໍ່ຄວັນຂຶ້ນລະວ່າ. ນີ້ມັນໃກ້ເຮືອນໂພດ. ບໍ່ໄຫວ. ອັນນີ້ມັນໃກ້ຢູ່. ແມ່ຢາກ ໃກ້ ເພິ່ນວ່າແບບວ່າໃສ່ຫຼາຍເນາະ. ແມ່ນ. ມັນອັນນີ້ເດ້ ມັນ ຄວັນອີ່ຫຼີອະຫຼໍ ຄວັນນະ. ຄວັນແທ້ໃດເຕົານັ້ນ. ແມ່ຢາກເອົາໝາກເສືອ. ກໍເລີຍບໍ່ໄດ້ເຮັດ ໄປເຮັດກໍໄປເຮັດຫຍັບບ່ອນໃໝ່ນະ. ເອີ ເຮັດໝ່ອງໃໝ່ ເຮັດໝ່ອງໃໝ່ກໍບໍ່ຈັກ ຄືພາຍມາເກາະນີ້ກໍໄດ້ ຄັນມັນໃຫ້ເຮັດ. ໄດ້ພຸ້ນ ຫຍັບໄປທາງໂນ້ນພຸ້ນກໍໄດ້. ໂນ້ນນັ້ນຕໍ່ນີ້ ວາງນີ້ກົກອະລ່າງນີ້ກໍໄດ້ ວາງກົກອະລ່າງນີ້ກໍໄດ້ ວາງນີ້ເນາະ. ໂອ້ ລົດໃຜຂຶ້ນມານີ້. ເພື່ອຊິໄດ້ເງິນ ໂອ້ຍ ເຮີ້ຍ ເຮັດໄປແນວນີ້ ຫາແນວນີ້ແຫຼະ. ເອົາໄມ້ນາທອງມີ ຊື້ໄມ້ນຳບັກດີນະ 200,000 ນຳທອງມີຫັ້ນ 100,000 ໄມ້ເຄາະໄດ້ ໄມ້ບັກດີ ໄມ້ເຄາະໃຫຍ່ຊ່ຳນີ້ແຫຼະ. ຊື້ໄມ້ນຳເຂົາຫຼາຍປານໃດ ຊື້ໄມ້? 200,000. ມັນກະພໍຊື້ຢູ່ ມັນໃຫຍ່ເນາະ. ເອີ ໄດ້ຫຼາຍສອບຢູ່ ມາລົງເຕົາ. ມາຂົນອັນເດ້ ໄມ້ຫົກທ່ອນ ຂົນໄປເລີຍເດ້ ໄມ້ເຄາະ ຍັງກໍໄມ້ຮັງແລ້ວ ເອົານຳລາວໃນໄຮ່ນາລາວ ໄປຂົນໄມ້ຮັງນາພໍ່ມົນ ນາພໍ່ມົນນີ້ກໍ ເດ້ນີ້ ລົດໃຜນີ້? ນັ້ນ ເຂົາບັກພານ. ເອີ ເອົາໄມ້ເຂົາພິນແຫຼະ ນີ້ກໍໄດ້ ຜ່ານເນາະ. ພິນ ເອີ ຍັງດີຢູ່ ດຽວນີ້ຍັງດີຢູ່ ເຂົາວ່າຍັງມີຜູ້ອັນຊື້ເຂົ້າຊື້ຖ່ານ ຍັງວ່າພາເຮົາໄດ້ກິນເນາະ ພາເຮົາໄດ້ແກ້ຫັ້ນນະ. ໂດຍ. ອີ່ຫຼີໃດ໋ ຄັນຊັ້ນລະຈັກຊິເຮັດຫຍັງ ຫາແບບໃດບາດນີ້ ລະຍັງຄິດຫາເຫັນຢູ່ແນວນີ້ຫາ. ຕັດໄມ້ເຮັດຫັ້ນເຮັດນີ້ເນາະ. ດີແລ້ວ. ໄມ້ມັນກໍເລີ່ມຈາກເບິດແລ້ວໄດ໋ ຄູ່ມື້ນີ້ ມັນເບິດແລ້ວແຫຼະ ໄມ້ກໍເນາະ. ດີແລ້ວ ລຸງທິນຫາໃຫ້ ດີແລ້ວ. ມີຜູ້ຮັບຊື້ເນາະ. ມີຜູ້ຮັບຊື້ ສອງມາເຮົາກໍຫາໄດ້ແຕ່ຕອນນີ້ ເຮົາໄດ້ເງິນນຳລາວ ເຮົາປາຍມັນ ເຮົາໄປຊື້ໄມ້ມາລົງອີກ ພໍໄດ້ກິນຕໍ່ໄປອີກ. ຄັນມັນຈຸບລາວແລ້ວຫັ້ນນະ ເຮົາກໍຊິຈຸບຢູ່ ລາວກໍເວົ້າຢູ່ ຊູເອົາລົງສອງເທື່ອ ເທື່ອໜຶ່ງສອງເທື່ອ ຊູກໍຈຸບແຫຼະ ລາວ ເຮົາກໍຊິຈຸບຢູ່ ລາວເຮັດສອງເຕົາ ບືນສອງເຕົາຜູ້ໃດ. ປາໂຕ. ເອີ ຢາກໃຫ້ມັນຈຸບລາວເດ້ ຢາກໃຫ້ມັນທັນ ໃຫ້ມັນທັນກັບເງິນລາວ ບືນແລ້ວ ໄປຊື້ໄມ້ເຂົານຳ. ແລ້ວກໍເອົາໄມ້ນຳອັນນັ້ນ ນຳນີ້ເດ້ ນຳພໍ່ນີ້ ຫ້ວຍແຄນນີ້ ພໍ່ໝໍເດືອນນີ້ ເອົາ ຢ່າຂຶ້ນໄດ້ຫຼາຍ ຢ່າຂຶ້ນເດີ. ຢ່າດື້ ດື້ສົມຄວນອີນີ້ ຫຼານນັ້ນ. ບໍ່ໄດ້ເວົ້າ. ເອົ້າ ເຮັດວຽກຊະແມ່ເຖົ້າເອີຍ ເດີ. ເອີ ຂອບອົກຂອບໃຈ ແຫຼະ ພີ່ນ້ອງເອີຍ. ຮູ້ຈັກຂ່າວ ຂ່າວດີແຫຼະ ເຮັດໄດ້ ໄດ້ຂ່າວດີແຫຼະເນາະ. ເອີ ໄດ້ຂ່າວດີແຫຼະ ດີມົກດີໃຈແຫຼະ ເຕງກໍໄດ້ ບໍ່ໄດ້ເຄີຍທ່ຽວເຄີຍໄປເຄີຍເລາະຈັກເທື່ອເນາະ ຊິໄດ້ໄປທ່ຽວໄປເລາະກໍດີແລ້ວ ສາທຸຫຼາຍແຫຼະ ເພິ່ນຄິດເຫັນອີດູໂກນາ ເພິ່ນພາໄປເລາະໄປທ່ຽວ ດີແຫຼະ. ໄດ້ຍິນຂ່າວລູກຊາຍກໍດີໃຈເນາະ. ເອີ ໄດ້ຍິນຂ່າວລູກຊາຍກໍດີໃຈ ວ່າດີແຫຼະ ກໍມີແຮງ ຄັນໄດ້ຍິນຂ່າວບໍ່ດີແລ້ວມັນກໍຢາກອຸກແດ່. ໂດຍ ໂດຍ. ຄົນກໍໄດ້. ດີໄດ໋ ພີ່ນ້ອງເອີຍ ໃຫ້ເພິ່ນເຮັດວຽກກ່ອນບາດນີ້ ບ່າວນ້ອຍກໍຊິເຮັດວຽກຄືກັນແຫຼະ. ສວຍເລີຍເດ້ເນາະ. ເຮັດລູກຕິ່ງໃຫ້ລູກຄ້າ ລູກຄ້າກໍໂທນຳຢູ່. ຊິໄປທາງອື່ນກໍບໍ່ໄດ້ເນາະ. ບໍ່ໄດ້ເລີຍ ຍັງວ່າ. ເອີ ເອົາ ຂອບໃຈ ຂອບໃຈແມ່ເຖົ້າເອີຍ ນີ້ແຫຼະພີ່ນ້ອງເອີຍ. ໂຕ ເພິ່ນມາເຮັດຮົ້ວ ເອີ ຕົ້ນໝາກມີ້ ຊື້ມາແຕ່ທາດພະນົມມື້ນະ ປົ່ງຍອດແລ້ວ. ຈັກຕົ້ນຫຍັງສາວແຫຼຊື້ ຕົ້ນໝາກລອງກອງບໍ? ອ້ອມໄວ້ພີ່ນ້ອງເອີຍ ຢ້ານງົວ. ໝາກລິງປິງອັນນີ້ ຕົ້ນໝາກລິງປິງ ຕົ້ນໝາກເງາະ. ອ້າວ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິຂໍຈົບກ່ອນເດີພີ່ນ້ອງເອີຍ. ບ່າວນ້ອຍກໍຊິເຮັດວຽກກ່ອນບັດນີ້ ເຮັດງານໃຫ້ລູກຄ້າກ່ອນ. ໂອເຄພີ່ນ້ອງ ຂອບໃຈພີ່ນ້ອງເດີ ຜູ້ທີ່ເຂົ້າມາຮັບຊົມຊ່ອງບ່າວນ້ອຍບ້ານນາ. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີ ສະບາຍດີ.